ຂ້າພະເຈົ້າຊື່ ແສງພອນ ສຸມີໄຊ. ລືມບໍ່ໄດ້ ຜູ້ທີ່ເປີດໂອກາດໃຫ້ຂ້າພະເຈົ້າມາຮູ້ຈັກກັບທຸລະກິດອັນສວຍງາມນີ້ ເປັນໃຜໄປບໍ່ໄດ້ ຄືທ່ານລູກພີ່ສະຕາ ວັນສີ ພົມມະວົງ ຜູ້ທີ່ຄອຍປະຄັບປະຄອງໃຫ້ຂ້າພະເຈົ້າໄດ້ມາເຂົ້າຢູ່ໃນ ຢືນຢູ່ຈຸດນີ້ ກໍຄືທ່ານຂ່າວສະຕາ ຈິດຕະກອນ ອັນທະ ແລະກະທ່ານເອມເມລອນ ສາຄອນ ສີສົມພົງ. ຂ້າພະເຈົ້າ ອະດີດ ແລະ ປັດຈຸບັນ ຂ້າພະເຈົ້າເປັນພະນັກງານສັງກັດຢູ່ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ມີພະນັກງານບໍ່ຢູ່ທີ່ນີ້? ເຂົ້າມາແດ່. ປະທັບໃຈເນາະ ຊີວິດພະນັກງານ ທີ່ວ່າຂ້າພະເຈົ້າກະຖືວ່າປາດຖະໜາມາຕັ້ງແຕ່ນ້ອຍວ່າ ເກີດເປັນຄົນຢາກໃຫຍ່ຂຶ້ນມາແລ້ວຢາກເປັນພະນັກງານ ມີເງິນເດືອນສູງໆ ເຮັດການຢູ່ຫ້ອງແອເນາະ ສາມາດທີ່ວ່າເປັນອາຊີບທີ່ວ່າຂ້າພະເຈົ້າຝັນມາຕັ້ງແຕ່ນ້ອຍ. ແຕ່ຂ້າພະເຈົ້າມາຄິດເບິ່ງລວມແລ້ວ ຊີວິດພະນັກງານນີ້ ສິ້ນເດືອນກໍເໝືອນສິ້ນໃຈເນາະ. ທຸກທ່ານຮູ້ບໍ່ວ່າພະນັກງານ ພະກໍຄືເປັນພະ, ໜັກມັນກໍຄືໜັກ, ງານກໍຄືງານທີ່ເຮົາທຳຢູ່ທຸກມື້ເນາະ. ເທົ່ານັ້ນ ທຸກໆທ່ານທີ່ເປັນນັກຮຽນນີ້ນະ ຄວນຈະເບິ່ງຂ້າພະເຈົ້າເປັນຕົວແບບເນາະ, ເພາະວ່າຂ້າພະເຈົ້າເປັນພະນັກງານມາໄດ້ 28 ປີ. ຖາມວ່າຂ້າພະເຈົ້ານີ້ມີຫຍັງທີ່ວ່າດີຂຶ້ນ? ຖືວ່າທຸກຢ່າງນີ້ຖືວ່າບໍ່ມີຫຍັງທີ່ດີຂຶ້ນເນາະ, ເຮັດໃຫ້ຂ້າພະເຈົ້ານີ້ເປັນຄົນທີ່ວ່າສູ້ຊີວິດ, ແຕ່ຄິດວ່າຊີວິດນີ້ຕ້ອງໃຫ້ເປັນຄົນລວຍຢ່າງແນ່ນອນ. ແຕ່ຂ້າພະເຈົ້າຄິດວ່າ ຫຼັງຈາກທີ່ວ່າມາເຮັດເປັນພະນັກງານມານີ້ ຖືວ່າບໍ່ມີຫຍັງທີ່ວ່າຈະໄດ້. ໜຶ່ງ ຄວາມຝັນຂ້າພະເຈົ້າຢາກໄດ້ລົດຫຼູໆ ຄືຄົນລວຍເຂົາຂີ່ເນາະ. ສອງມາກໍຄືເຮືອນຫຼັງງາມໆເນາະ ຄືຄະລືຫາດທີ່ຄົນລວຍທີ່ເຂົາຢູ່ນະ ຂ້າພະເຈົ້າກໍຢາກໄດ້. ແຕ່ເຮັດຈັ່ງໃດຂ້າພະເຈົ້າກໍບໍ່ມີປັນຍາທີ່ຈະໄດ້ແບບນັ້ນເນາະ, ເພາະວ່າມາເບິ່ງແລ້ວ ເງິນເດືອນກໍມີແຕ່ 2,500,000 ກີບເນາະ. ເຮັດຈັ່ງໃດເຮົາຊິໄດ້? ຖ້າມາບວກລົບຄູນຫານແລ້ວ 40-50 ປີ ເຮົາກໍຍັງບໍ່ມີປັນຍາທີ່ຈະໄດ້ທຸກຢ່າງຄືຄວາມຝັນແບບນີ້ເນາະ, ມັນບໍ່ສາມາດຕອບໂຈດໄດ້. ສະນັ້ນ ຂ້າພະເຈົ້າຈຶ່ງເປັນຄົນທີ່ສູ້ໄປເລື້ອຍໆເນາະ. ເຮັດຈັ່ງໃດເພື່ອວ່າຂ້າພະເຈົ້າມີລູກສາວນີ້ສີ່ຄົນເນາະ ແລະກະເມຍອີກຄົນໜຶ່ງ, ຂ້າພະເຈົ້າໄດ້ຮັບພາລະເນາະ. ສະນັ້ນ ເຮັດຈັ່ງໃດຂ້າພະເຈົ້າຊິປະຄັບປະຄອງໃຫ້ຄອບຄົວຂ້າພະເຈົ້າໄດ້ຕະຫຼອດລອດຝັ່ງເນາະ, ຂ້າພະເຈົ້າຈຶ່ງສູ້. ແຕ່ວ່າການສູ້ທີ່ວ່າຜິດທີ່ 10 ປີກໍບໍ່ລວຍເນາະ, ຂະຫຍັນຖືກທີ່ 2 ຫາ 5 ປີກໍລວຍໄດ້. ບັງເອີນຂ້າພະເຈົ້າເປັນຄົນທີ່ໂຊກດີເນາະ, ຈຶ່ງໄດ້ໄປແລ່ນໃບຕາດິນໃຫ້ທ່ານລູບີສະຕາ ວັນສີ ທຳມະວົງ ແມ່ທີມຂອງຂ້າພະເຈົ້າເນາະ. ກໍເປັນໂອກາດໂຊກດີທີ່ວ່າແມ່ທີມຂ້າພະເຈົ້ານີ້ກໍຊິເບິ່ງຟອມຂ້າພະເຈົ້ານີ້ຊິເປັນນັກທຸລະກິດ ຄືຊິໄດ້ຢູ່ ຄືຊິວ່າຈັ່ງຊີ້ເນາະ. ແລ້ວເພິ່ນກໍພະຍາຍາມສະປອນເຊີຂ້າພະເຈົ້າ, ໂອ້ຍ ນີ້ຄືຊິໄດ້ຢູ່ວ່າຊັ້ນ. ພໍດີຂ້າພະເຈົ້າລະ ເພິ່ນກໍມາເປີດແຜ່ນອັນນ່າ ສູດຊີວິດຂອງຂ່າວສະຕາບົວວັນຫັ້ນນະເນາະ. ຂ້າພະເຈົ້າກໍເຂົ້າໃຈແລ້ວ ເພາະວ່າຕົວເອງຂ້າພະເຈົ້າເຄີຍເຮັດທຸລະກິດເຄືອຂ່າຍມາຫຼາຍບໍລິສັດ ທຸກທ່ານເນາະ, ຖືວ່າ ແຕ່ວ່າຈຸດເດັ່ນຂອງຄັງເຊັນນີ້ນະ ຖືວ່າມັນມີລະບົບສອນໃຫ້ ຝຶກໃຫ້ຢ່າງຊັດເຈນເນາະ. ຂ້າພະເຈົ້າກໍຖືວ່າປະທັບໃຈຢູ່ທີ່ວ່າມັນມີລະບົບຝຶກເນາະ. ບັດນີ້ຫັ້ນ ຂ້າພະເຈົ້າກໍຂຽນໃບຕາດິນໄປເລື້ອຍໆ. ບັງເອີນແລ້ວປຶບ ທ່ານບັນຊີກໍມານັ່ງຮຽງຂ້າງຂ້າພະເຈົ້າປັບເລີຍເນາະ. ເປັນຈັ່ງໃດທ່ານ ອັນນ່າ ທຸລະກິດເຄືອຂ່າຍ? ບໍ່ ຂ້າພະເຈົ້າບໍ່ສົນໃຈແຫຼະ ເພາະວ່າທຸລະກິດເຄືອຂ່າຍຂ້າພະເຈົ້າເຄີຍເຮັດມາຫຼາຍເຄືອຂ່າຍແລ້ວ ແຕ່ວ່າມັນບໍ່ສຳເລັດເນາະ. ມາຮອດ ຂ້າພະເຈົ້າບໍ່ເຮັດດອກວ່າຊັ້ນ. ແຕ່ວ່າແມ່ທີມຜູ້ນີ້ກໍເກັ່ງ ເພາະວ່າເປັນຄົນຊຽງຂວາງເນາະ ສົມຊື່ລືນາມອີ່ຫຼີເນາະ. ເພິ່ນກໍພະຍາຍາມໂທສະປອນເຊີຂ້າພະເຈົ້າຢູ່ໃນໂທລະສັບ ບອກໃຫ້ຂ້າພະເຈົ້າເຂົ້າງານ BOP ເນາະ ທີ່ບໍລິສັດ. ຂ້າພະເຈົ້າຈຶ່ງໄປເຫັນບໍລິສັດມີຄວາມໝັ້ນຄົງ, ສິນຄ້າດີ, ມີຄຸນນະພາບ, ແຜນການຕະຫຼາດດີ, ແບ່ງຈ່າຍໄດ້ສູງເຖິງ 89 ເປີເຊັນ. ຂ້າພະເຈົ້າກໍເລີຍຮັບເງື່ອນໄຂທຸກຢ່າງເນາະ, ຈຶ່ງເຮັດໃຫ້ຂ້າພະເຈົ້າເຂົ້າມາທີ່ອັນນ່າ ATC ທົ່ງຂັນຄຳ. ແມ່ທີມຂ້າພະເຈົ້າ ວັນສີທຳມະວົງ ກໍໂທເອົາທ່ານ ເອັມບາລອນ ສາຄອນ ເນາະ ມາເຄຍວາຍຂ້າພະເຈົ້າເນາະ ພ້ອມກັບທ່ານຂ່າວສະຕາ ຈິດຕະກອນ ອານັນທະ. ແຕ່ຂ້າພະເຈົ້າກໍຍັງບໍ່ຍອມເປີດໃຈຢູ່ທີ່ຈະສະໝັກເນາະ ເພາະວ່າຂ້າພະເຈົ້າເຄີຍເຮັດທຸລະກິດຫຼາຍເຄືອຂ່າຍມາແລ້ວ ຢ້ານທີ່ມັນຊິເປັນຄືເກົ່າອີກເນາະ. ຂ້າພະເຈົ້າກໍບັງເອີນວ່າເພິ່ນມາແຕ່ງນ້ຳຄອລາບອດໃຫ້ຂ້າພະເຈົ້າກິນ. ຂ້າພະເຈົ້າວ່າ ອ້າວ ບໍ່ແມ່ນຊິເອົາໄຊສະເໜ່ຂ້າພະເຈົ້າບໍ ວ່າຊັ້ນ. ຂ້າພະເຈົ້າກໍເລີຍບໍ່ດື່ມ ຂ້າພະເຈົ້າກໍບໍ່ດື່ມເນາະ. ກໍເລີຍຖາມແມ່ທີມວ່າ ແມ່ນນ້ຳອີ່ຫຍັງນັ້ນນະ? ໂອ້ຍ ທ່ານ ນ້ຳຄອລາບອດ ອັນນີ້ຖືວ່າມັນສາມາດລ້າງໄຂມັນໃນເສັ້ນເລືອດ ສານພິດໃນເສັ້ນເລືອດ ຖືວ່າດີ. ດື່ມໂລດທ່ານ ວ່າຊັ້ນ. ແມ່ນຫວາ ວ່າຊັ້ນ. ຂ້າພະເຈົ້າຈະມາດື່ມ ໂອ້ໂຫ ມັນດີແທ້ເນາະ. ກໍເລີຍວ່າເປີດໂອກາດ. ບັດນີ້ທ່ານ ເອັມບາລອນ ສາຄອນ ກໍມາເຄຍວາຍຂ້າພະເຈົ້າອີກວ່າ ຂ້າພະເຈົ້າບໍ່ທັນສະໝັກດອກ ມີແຕ່ວ່າຂ້າພະເຈົ້າຊິລົງສະໜາມນຳທ່ານ ຢາກໄດ້ແບບແຜນວິທີເຮັດວຽກຄືກັນກັບທ່ານສາກ່ອນ ແລ້ວຈັ່ງຊິມາສະໝັກ. ເອົ້າ ຄັນທ່ານບໍ່ສະໝັກນີ້ນະ ກໍລະນີວ່າອັບລາຍນີ້ສະປອນເຊີໄດ້ລູກທີມ ມັນຊິຕິດໃຫ້ໃຜ? ທ່ານຊິບໍ່ເປັນລູກທີມເຂົາເຈົ້າຫວາ ຄັນເຂົາເຈົ້າສະໝັກກ່ອນນັ້ນ ຊັ້ນ. ໂອ້ ແມ່ນເດ້ເນາະ ເສຍໂອກາດ. ຂ້າພະເຈົ້າກໍເລີຍຕັດສິນໃຈສະໝັກໃນມື້ນັ້ນເນາະ ແລ້ວກໍມາໃຊ້ຜະລິດຕະພັນຂອງຄັງເຊັນນີ້ ຖືວ່າດີທຸກຢ່າງ ໂດຍສະເພາະກໍຄືວ່າຂ້າພະເຈົ້າໄດ້ ຫຼັງຈາກນັ້ນກໍລົງສະໜາມຮ່ວມກັບແມ່ທີມ ຮັບເງື່ອນໄຂທຸກຢ່າງເນາະ ລົງກັບແມ່ທີມ ແລ້ວຖືວ່າເດືອນທີ 1 ຂ້າພະເຈົ້າກໍພິຊິດຕຳແໜ່ງໄດ້ 10 ເປີເຊັນເນາະ. ເດືອນທີ 2 ຂ້າພະເຈົ້າກໍຖືກໄປຮຽນຢູ່ການເມືອງການປົກຄອງໄລຍະສັ້ນຢູ່ກົມອຸຕຸ. ຂ້າພະເຈົ້າໄປເຫັນຄົນທີ່ວ່າຢູ່ໃນກົມອຸຕຸນີ້ຫຼາຍ 60 ຄົນເນາະ. ຂ້າພະເຈົ້າກໍຂາຍສິນຄ້າເຂົາອີກເນາະ ຖືວ່າພິຊິດຕຳແໜ່ງໄດ້ 20 ເປີເຊັນຂຶ້ນມາອີກເນາະ. ໃນເດືອນທີ 3 ຂ້າພະເຈົ້າກໍເຮັດລົງ ATP ແລະ ລົງສະໜາມ ພາກສະໜາມຮ່ວມກັບແມ່ທີມ ແລະ ສຸດທ້າຍມາກໍເຮັດໃຫ້ຂ້າພະເຈົ້າພິຊິດຕຳແໜ່ງ SM ໃນເດືອນທີ 3 ເນາະ. ອີກຕໍ່ມາ ເດືອນທີ 5 ຂ້າພະເຈົ້າກໍຂຶ້ນຕຳແໜ່ງດູບີສະຕາເນາະ ມີລາຍໄດ້ຢູ່ທີ່ໝື່ນປາຍກວ່າບາດ. ຖືວ່າທຸລະກິດຄັງເຊັນນີ້ສຸດຍອດອີ່ຫຼີເນາະ. ທຸກທ່ານທີ່ວ່າເຄີຍຈະວ່າ ຄິດວ່າມາໃນມື້ນີ້ ຖືວ່າເປັນຄວາມທີ່ໂຊກດີຂອງທຸກທ່ານແລ້ວເນາະ. ຂໍໃຫ້ມຸ່ງໝັ້ນຕັ້ງໃຈ ເພາະວ່າເວລານີ້ມັນຄືນ້ຳໄຫຼ ຖ້າເຮົາບໍ່ຮູ້ຈັກໃຊ້ ມັນກໍເສຍໄປຊື່ໆເນາະ. ແມ່ນບໍ່ທຸກທ່ານ? ຖ້າທຸກທ່ານຢາກເປັນຄົນລວຍ ຢາກເປັນເສດຖີໃນຄັງເຊັນ ຕ້ອງມຸ່ງໝັ້ນຕັ້ງໃຈເນາະ. ບໍ່ວ່າຈະຢູ່ໃສກໍຕາມ ເຮົາເຮັດໄດ້ທຸກທີ່. ຂ້າພະເຈົ້າມີລູກທີມເປັນພະອາຈານນີ້ສອງທ່ານເນາະ ແຕ່ວ່າມາປຶກສາທາງບໍລິສັດ ເພິ່ນວ່າສະໝັກບໍ່ໄດ້ທ່ານ ເພາະວ່າເພິ່ນເປັນພະ. ຂ້າພະເຈົ້າກໍໃຊ້ວິທີວ່າເອົາລູກເອົາຫຼານເພິ່ນມາສະໝັກແທນເນາະ ຖືວ່າໄດ້ສອງລະຫັດເນາະ. ສຸດຍອດບໍ່ທຸກທ່ານ? ຄັງເຊັນ ຄັງເຊັນເຮັດໄດ້ທຸກຢ່າງ ແລະກໍໃຫ້ໄດ້ເໜືອກວ່າຄຳວ່າເງິນເນາະ. ສະນັ້ນຫວັງວ່າທຸກໆທ່ານຈະເປັນຂ່າວສະຕາໝົດ ທຸກທ່ານທີ່ມານັ່ງຢູ່ໃນທີ່ນີ້ເນາະ. ກ່ອນຈະລົງເວທີ ຂ້າພະເຈົ້າມີຄຳຄົມມາຝາກເນາະ. ເກີດເປັນຄົນຢ່ານອນຕື່ນສວຍ, ຢ່າອາຍທຳກິນ, ຢ່າໝິ່ນເງິນນ້ອຍ, ຢ່າຄອຍວາສະໜາ. ຖ້າທ່ານເປັນຄົນກ້າ ຕ້ອງມາກ້າທີ່ຄັງເຊັນ ແລະຈະເຫັນເງິນ 500,000 ບາດ ແລະກໍເປັນຂ່າວສະຕາທຸກໆທ່ານ. ຂໍຂອບໃຈ, ຂໍຂອບຄຸນ.